ເອົາ ພີ່ນ້ອງເນາະ ນ້ອງເພິ່ນຄຸມທ່າກ່ອນ. ເອີ ຢ້ຽມ ສຽມໝາກນ້ອຍບໍ່ມີບໍ່ນ້ອງ? ບໍ່ມີ. ຊິບໍ່? ໄມ້ໃສ່ຫັ້ນອັນໜຶ່ງກໍໄດ້. ບໍ່ຕ້ອງໃສ່ກໍຢ່າໄມ້. ໂອ້ໂຫ ໂອ້ຍ ຫຼຸດ. ມັນບໍ່ແມ່ນຕະປູແວ່. ເອີ. ໂອ້ ເບິ່ງ ເບິ່ງ ໃສ່ ເອົາໂຕນັ້ນບໍ່ ຍ້າຍເຂົ້າມາພີ້ບໍ່ນ້ອງ? ກະສອບເຂົ້າໂຕນັ້ນເອົາເຂົ້າມາພີ້ບໍ່? ບໍ່ ແບບນີ້ກໍໄດ້. ນີ້ ມັນຮົ່ວແຕ່ບ່ອນນີ້ເນາະ. ເອີ ບ່ອນນີ້ມັນຮົ່ວເດ້. ເອີ ເບິ່ງຖົງຢາງນີ້. ເອີ ຢ້ຽມ. ນີ້ ຕະປູກໍເປັນຕອກເຂົ້າເລີຍ. ບໍ່ໄດ້ ເພແລ້ວ. ຄັກແລ້ວບາດ. ຈັກປີແລ້ວນີ້? ອັນນີ້ຈັກປີແລ້ວ? ໂອ້ ແຕ່ແມ່ເຮົາຍັງຢູ່. ພໍຖືວ່າສຸດຍອດເລີຍເດ້ນີ້. ໃນລຸ່ມນີ້ ນ້ຳປະປານີ້ຄືບໍ່ອາບ? ອາບແຕ່ກາງຄືນ. ອາຍຄົນບໍ່? ເອີ. ເອົາ ລົງມາ ອ້າຍຊິພາເຮັດມາ. ເຮັດບ່ອນອາບນ້ຳໄປ. ເຮັດ. ເຮັດບໍ່? ເອົາອັນຄົນຕີມາ ໄດ້ແນມເຫັນເດ້. ໂອ້ຍ ເອົາ ຄິດແຕ່ກາຍທາງ. ເອີຍເນາະ ວ່າຊິແນວໃດກໍຈັ່ງຊັ້ນແຫຼະວ່າ. ເອີ ພີ່ນ້ອງເນາະ ເອົາ ພີ່ນ້ອງເນາະ ດົງບັນໄດ ເຮືອນຊານບ້ານຊ່ອງນ້ອງຊອນກະຊິໄດ້ດຳເນີນການມື້ອື່ນແລ້ວພີ່ນ້ອງເນາະ. ແດດຂະໜາດມື້ນີ້ເນາະ ທາງຊ່າງເພິ່ນກໍມາວັດມາແທກເນາະ ທາງເຮົາກໍຄິດໄລ່ແຜນອາລູຊິງເນາະ ຕຽມພ້ອມ ແຕ່ວ່າມ້າງປຸບແລ້ວກໍມຸງເລີຍເນາະ ເພາະວ່າຢ້ານຟ້າຝົນບໍ່ເປັນໃຈ ຢ້ານຟ້າລົມຝົນຕົກມາແລ້ວນ້ອງເພິ່ນຊິບໍ່ມີບ່ອນຢູ່ເດ້ ເຮືອນເພິ່ນຊິຮົ່ວພີ່ນ້ອງເນາະ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝູ່ເພື່ອນກັນເບິດສູ່ຜູ້ສູ່ຄົນ ບໍ່ວ່າຝັ່ງໄທ ຝັ່ງລາວ ແລະກະທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວເຜິ້ງເຄີຍຫຼ້າອີກຄືເກົ່າພີ່ນ້ອງເນາະ. ມື້ນີ້ຢູ່ກັບນ້ອງຊອນອີກຄືເກົ່າພີ່ນ້ອງເນາະ. ເກັບເຂົ້າເກັບຂອງແລ້ວບໍ່ເນາະ? ໂດຍ ໂອ້ຍ ໃສ່ເສື້ອແດງແຮງລິດອີກແລ້ວມື້ນີ້ເນາະ. ພໍ່ລຸງເພິ່ນວ່າ ໂອ້ ໃສ່ເສື້ອແດງໂຕນີ້ນີ້ດູດີ ເພິ່ນວ່າເນາະ. ໂຍນລົງລົດບໍ່ນະ? ບໍ່ໃຫ້ອ້າຍລົງໄປຮັບໃຫ້ບໍ່? ເອົາ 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 ສະບາຍດີປ້າລຸງຢູ່ຫັ້ນ. ໂດຍ ສະບາຍດີປ້າລຸງ. ເນາະ ເມື່ອຍຢູ່ບໍ່ມື້ນີ້? ເມື່ອຍຢູ່ ເມື່ອຍໜ້ອຍໜຶ່ງ. ເມື່ອຍໜ້ອຍໜຶ່ງ. ເມື່ອແຕ່ເສຍຫຍ້າມັນຕົ້ນ. ມາແຕ່ເສຍຫຍ້າບໍ່ມື້ນີ້ກໍໄດ້? ໂດຍ. ອໍ ໂທ້ ໂອ້ ຂ້ອຍລືມຖອດເກີບ ຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍ. ເອົ້າ ໃສ ໂອ້ ຖ້າວ່າເຮົາມ້າງນີ້ກໍຝົນຊິຕົກເດ້ນີ້ເນາະ. ໂດຍ. ອ້າ ຮ້ອນເດ້ພີ່ນ້ອງເນາະ ບົນນີ້ກໍໄດ້ ບໍ່ມີແນວຂັງບໍ່ຊັ້ນ? ມີຜ້າບັດ ຜ້າບໍ່ມີ. ຈ້ອນໄວ້ແລ້ວ ດຽວລົງໄປເອົາຜ້າຢູ່ລົດນັ້ນກໍໄດ້ເນາະ. ໂດຍ. ມັນຢືມກ່ອນກໍໄດ້ ເພາະວ່າທາງເຮົາກໍຍັງບໍ່ທັນໄດ້ເມືອເນາະ ເພື່ອເຮົາເມືອ ເພື່ອວ່າມີເຂົ້າມີຂອງ ຍາມມັນປຽກ ເຮົາກໍເລີຍພົກພາມາຊ່ວງໜ້າຝົນພີ່ນ້ອງເນາະ. ເອີບ ປາໂຕ ໜູກັດບໍ່ນ້ອງອັນນີ້? ປາໂຕ ເອົາໄປສີນີ້ເສຍສອບເທົ່າໃດນ້ອງອັນນີ້? ສອງສອບນີ້ບໍ່ຮອດຊ້ຳ ຊ່ຳນີ້. ເຂົ້ານະ. ໂດຍ. ບໍ່ໄດ້ຫຼາຍ. ເອີບ ແມ່ນຫຍັງ ຫາຫຍັງອັນນີ້? ຈັກຊິຫາຫຍັງແຫຼະ. ຮ້ອນເນາະ. ຮ້ອນອົບອ່າງ ເນາະ. ເກັບເປັນທີ່ເປັນທາງໄວ້ເນາະ ເພື່ອມື້ອື່ນຟ້າລົມຝົນຕົກມາແລ້ວ. ຍັງຫຼາຍຢູ່ຕະປູນີ້. ແມ່ນຫຍັງນະ ຕະປູບໍ່? ປູຕອກແຜ່ນດານນີ້ ຄັນເຂົາຊື້. ຕະປູຕອກສັກສີບໍ່ແມ່ນ. ຖ້າວ່າບໍ່ພໍໄດ້ໃຊ້ແລ້ວກໍຈັ່ງມາຫຍິບເອົາເນາະ. ໂດຍ. ເບິ່ງກ່ອນ ອັນອ້າຍໄປເອົາຜ້າກ່ອນເດີ ຊະເດີ. ໂດຍ. າະ ພີ່ນ້ອງເນາະ ທາງລຸງເພິ່ນກໍຊິອອກໄປສັ່ງແຜ່ນລູຊິງກັບທາງບ່າວບຸນສາລະວັນເນາະ ຄິດໄລ່ໃຫ້ລົງໂຕ ເອົາຜ້າບັດມາໄວ້ກ່ອນເນາະ ປົກເຂົ້າປົກຂອງໃຫ້ນ້ອງເພິ່ນ. ໂອ້ຍເນາະ ໄດ້ຍິນນ້ອງເພິ່ນເວົ້າທັງເລື່ອງເພິ່ນນອນຝັນເນາະ ທັງຊ່ອງລຸງຈັນມື້ກີ້ນີ້ ໂອ້ຍ ຕົກໃຈຂ້ອຍກໍໄດ້. ເບິ່ງນ້ຳມັນຍ້ອຍນີ້. ນ້ຳຍ້ອຍຢູ່ຫັ້ນບໍ່ນະ? ຖອກຖິ້ມ. ອໍ ໂຕ ຖອກຕະຫຼອດເດ້ ບໍ່ໄດ້ຖອກ ເຕັມແລ້ວຈັກ. ເອີບ ເອົາເດີ ຜ້າເນາະ ໃຫຍ່ຢູ່ດອກ. ໂດຍ. ເຮົາຊື້ຕອນເຮົາພາກັນຂຶ້ນມາເດ້. ໂດຍ. ຈື່ໄດ້ຢູ່ບໍ່? ຈື່. ຊື້ຢູ່ໃສ? ຢູ່ບ້ານໃດຂ້ອຍບໍ່ຮູ້ຄືກັນ. ຢູ່ພະລານເນາະພີ່ນ້ອງ ຊື້ຢູ່ພະລານກັບນ້ອງສອນເພິ່ນ. ອຶບ ໂອ້ ເບິ່ງ ໃສ ເອົາໂຕນັ້ນບໍ່ ຍ້າຍເຂົ້າມາພີ້ບໍ່ນ້ອງ? ກະສອບເຂົ້າໂຕນັ້ນເອົາເຂົ້າມາພີ້ບໍ່? ບໍ່ ແບບນີ້ກໍໄດ້. ນີ້ ມັນຮົ່ວແຕ່ບ່ອນນີ້ເນາະ. ເອີ ບ່ອນນີ້ມັນຮົ່ວເດ້. ເອົາ ຮົ່ວ ຫ້ວຍບ່ວງກໍ ໂອ້ ຍັງບໍ່ທັນໄດ້ໃຊ້ເບິດພີ່ນ້ອງເນາະ ຈານກໍຍັງບໍ່ທັນອອກໃຊ້ຊ້ຳ. ແມ່ນນະ. ຊື້ຕັ້ງເອື້ອຍ ໃຊ້ປະຢັດແດ່ ຈັກໜ້ອຍມັນເປື້ອນໝົດ ກໍພໍແຮງ ກໍບໍ່ໄດ້ໃຊ້ຫຼາຍ ຄັນເຮັດວຽກງານໄທເນາະ ຍາມວຽກງານກໍໃຊ້ໝົດ. ຍາມພຸ້ນແຫຼະ ຂຶ້ນເຮືອນຂຶ້ນຊານໃໝ່ພຸ້ນແຫຼະເນາະນ້ອງເນາະ. ໂດຍ. ຜູ້ຄົນມາຫຼາຍ ຈັ່ງຍໍຈັ່ງຍົກເພິ່ນເນາະ. ເຈົ້າ ເອົາ ພໍບໍ່ສ່ຳນີ້ ຫຼືວ່າຊິເອົາລົງໄປອີກບໍ່? ເອົາຫຍັງລົງໄປອີກບໍ່? ຈັກເອົາລົງຫຍັງ ມີແຕ່ຄົນເຄື່ອງນີ້ເທົ່ານັ້ນ. ໂຕໃດ ອັນນີ້ບໍ່ລົງກໍໄດ້ເນາະ ມັນປຽກກໍບໍ່ເປັນຫຍັງດອກ ມີແຕ່ ຊູດໆອອກໜ້ອຍໜຶ່ງເນາະ. ໂດຍ. ຊູດຊິດຜະໜັງຂ້າງນີ້ບໍ່? ເຈົ້າເອົາໄປຕັ້ງໄວ້ຫັ້ນບໍ່? ມີແນວໃດ? ຢູ່ເທິງນີ້ມີແຕ່ພໍ່ເຈົ້າບໍ່ນ້ອງນອນ? ພໍ່ເຮົານອນ. ເທື່ອກໍລາວ ເທື່ອກໍລາວນອນລຸ່ມ ຍ້ອນມັນຮ້ອນແບບນີ້ ນອນລຸ່ມກາງຄືນ. ຮ້ອນເດ້ພີ່ນ້ອງເນາະ. ຂຶ້ນມານີ້ ປ້າໂທ້ ອົບເອົ້າຂະໜາດເລີຍ. ໂຊລາເຊວນີ້ຍັງໃຊ້ໄດ້ຢູ່ບໍ່ນ້ອງ ກາງຄືນອັນນີ້? ໃຊ້ໄດ້ ຂອງບ່າວຈັນຊື້ຕອນນັ້ນ. ແສງຈາກອາທິດເພິ່ນວ່າ 100 ວັດ. ໄປຊັ້ນ ຍໍໂຕະນີ້ມາຂ້າງນີ້ເນາະ. ຍ້າຍຢູ່ບໍ່? ຍ້າຍ. ອຶບ ເປັນ ອຶບ ເອົາ ເປັນແບບນີ້. ອັນໜຶ່ງເດີ. ໂອ້ ຫຼຸດແລ້ວ ອັນນີ້ກໍໄດ້ ຫຼຸດແລ້ວ ມັນຫັກແລ້ວ. ເອີຍ ເບິ່ງຖົງຢາງນີ້ ເອີຍ ໃຊ້ຕະປູຢູ່ນະ. ນີ້ ຕະປູກໍເປັນຕອກເຂົ້າເລີຍ. ບໍ່ໄດ້ ເພແລ້ວ. ຄັກແລ້ວບາດ. ຈັກປີແລ້ວນີ້? ອັນນີ້ຈັກປີແລ້ວ? ໂອ້ ແຕ່ແມ່ເຮົາຍັງຢູ່. ພໍຖືວ່າສຸດຍອດເລີຍເດ້ນີ້. ລາວຮັກສາດີຂະໜາດ ສາຕາມເບິ່ງນີ້ເນາະ ເພາະວ່າຖືກນ້ຳໜ້ອຍໜຶ່ງກໍເປື່ອຍໄປໄດ້ໄມ້ອັດອັນນີ້. ປ້າໂທ້ ພີ່ນ້ອງເນາະ ຮ້ອນ. ເອົາ ເວລາຈະອາບນ້ຳຈະໄປອາບຢູ່ໃສຊະນ້ອງ? ໄປອາບຢູ່ຫ້ວຍພຸ້ນ. ອໍ ຕ້ອງຍັງໄປອາບຢູ່ຫ້ວຍຢູ່. ຄັກອີ່ຫຼີເດ້ ຜ້າໂຕນີ້ກໍໄດ້ນີ້. ຂ້ອຍຈັກເປັນຫຍັງ ຂ້ອຍເຫັນຜ້າຂ້ອຍມັກໂລດຂ້ອຍນີ້. ໄປ ປັດກວາດຈັກເລັກຈັກນ້ອຍພີ່ນ້ອງເນາະ. ບໍ່ໄດ້ຢູ່ຊື່ໆອີ່ຫຼີ ແຄ່ໄດ້ໃສ່ເສື້ອແດງນີ້ເນາະ. ເສື້ອແດງແຮງລິດອີ່ຫຼີເດ້ນີ້ນ້ອງເອີຍ ເຈົ້ານະເນາະ. ປ້າລຸງ ໂອ້ຍ ນ້ອງຊອນໃສ່ເສື້ອສີແດງໂຕນີ້ແຫຼະ ຄືຂາວຂຶ້ນເນາະ ແບບສະຫວ່າງຂຶ້ນຫັ້ນນະເນາະ ດູດີຂຶ້ນ. ໂອ້ຍ ຂາວຍັງດຳປີ ບໍ່ໄດ້ ມັນກໍຊິແປກຕາໄດ໋ນ້ອງ ມັນແປກຕາຊື່ໆເນາະ. ອ້າວ ເປັນຫຍັງຄືບໍ່ອາບນ້ຳໃນຖັງນີ້ຊະ? ຖັງໃດ? ໃນລຸ່ມນີ້ ນ້ຳປະປານີ້ຄືບໍ່ອາບ? ອາບແຕ່ກາງຄືນ. ອາຍຄົນບໍ່? ເອົາ ລົງມາ ອ້າຍຊິພາເຮັດມາ ເຮັດບໍ່ ນ້ຳໄປ ເຮັດ ເຮັດບໍ່? ເອົາອັນຄອນຕີມາກັບນີ້ ຕະປູນີ້ມາ. ອ້າຍຄິດວ່າບໍ່ມີຕະປູ ບໍ່ຍາກດອກ ເຮັດແປັບດຽວ. ເນາະ ແບບໃດອີກເຈົ້ານີ້ ພໍແຕ່ອາບໄດ້ກໍພໍນະ. ເບິ່ງພີ່ນ້ອງເນາະ ພານ້ອງເພິ່ນເຮັດບ່ອນອາບນ້ຳກ່ອນ ນ້ອງເພິ່ນໄປອາບນ້ຳໄກ ຢູ່ຫ້ວຍ. ເບິ່ງກ່ອນ ນ້ຳນີ້ມື້ຝົນຕົກມັນຂຸ່ນເດ້ເນາະ. ແດງ ນ້ຳແດງ ບໍ່ໄດ້ແດງ ເອີ ເຊົາແດງແລ້ວບໍ່? ບໍ່ໄດ້ແດງ ເຊົາແລ້ວ. ອ້າວ ຖືກມື້ຝົນຕົກນັ້ນເຂົາວ່າ. ໂອ້ຍ ນ້ຳຍັງຂຸ່ນຢູ່ພີ່ນ້ອງເນາະ ກິນບໍ່ໄດ້ນີ້ເຂົາເວົ້າ. ແດງ ແດງຕະຫຼອດ. ເບິ່ງ ເຮົາຊິຫາຫຼັກມາຕອກໃສ່ນີ້ເນາະ. ສອງຫຼັກ ນີ້ຫຼັກໜຶ່ງ ຫຼັກໜຶ່ງ. ເຮັດຈັ່ງຊີ້ ແລ້ວກໍຈັ່ງຊີ້. ຂັງບໍ່ໃຫ້ຄົນເຫັນ. ເວລາເຮົາອາບນ້ຳສູຂີ້ໄຂ່ເນາະ. ເອົາສູງເທົ່າໃດ? ເອົາພຽງເອິກກໍພໍແລ້ວເນາະ ພໍບໍ່ສ່ຳນີ້? ຫຼືວ່າເອົາຖ້ວມຫົວເລີຍ? ເອີ ເອົາສ່ຳໃດ? ເອົາສ່ຳໃດກໍໄດ້ ເອົາສ່ຳເອິກເນາະ. ເອີ ເວລາອາບນ້ຳເລີຍ ຄົນກາຍທາງເຂົາຈັ່ງໄດ້ແນມເຫັນເດ້. ໂອ້ຍ ເອົ້າ ຄິດແຕ່ກາຍທາງ. ເອີຍເນາະ ວ່າຊິແນວໃດກໍຈັ່ງຊັ້ນແຫຼະວ່າ. ເອີ ພີ່ນ້ອງເນາະ ຫາໄມ້ຕອກຂອງຕາມກ່ອນ. ເອົ້າ ພີ່ນ້ອງເນາະ ເອົາຄຸມທາງກ່ອນ. ເອີ ເຢີມ ສຽມໝາກນ້ອຍບໍ່ມີບໍ່ເນາະ? ບໍ່ມີ. ເອີ ໄຄຢູ່ດອກ ດິນມັນອ່ອນເນາະ. ມັນອ່ອນ ຈັກມື້ແລ້ວຝົນຕົກ. ເອົາ ນີ້ ໂອ້ຍ ເບິ່ງຂຸດ ເບິ່ງສັບທໍ່ນ້ຳເລີຍເນາະ. ອັນນີ້ໄດ້ຢູ່ນີ້. ເດີ ບ່ອນນີ້ບໍ່ແມ່ນທໍ່ນ້ຳ ນີ້ທໍ່ນ້ຳແລ່ນມາໃນນີ້ ທໍ່ນ້ຳ. ໄປຫັນທໍ່ນ້ຳ. ຂຸດຫັ້ນກໍໄດ້. ໂດຍ. ຮ້ອນພີ່ນ້ອງເນາະ ຄັນແຕ່ແດດບົດໜ້ອຍໜຶ່ງແຫຼະເນາະ. ພານ້ອງຊອນເພິ່ນເຮັດບ່ອນອາບນ້ຳກ່ອນ. ຜ້າເຈົ້າເດ້ນ້ອງ ຜ້າບ່ອນລົດນັ້ນ. ຮຶບ ໄປ ໜຶ່ງ ສອງ 2 ແມັດ ສາມ ສີ່ ດີໂລດນີ້. ສຳຄັນແລ້ວບໍ່ເຈົ້າວ່ານີ້? ເບິ່ງນ້ຳນີ້ມັນເປັນໄມ້ເປືອກເນາະ. ຫຶ? ມັນເປັນເປືອກໝົດເນາະນີ້. ແມ່ນແຫຼະ ມັນຂຸ່ນເດ້. ນີ້ເຂົາວ່າກິນບໍ່ໄດ້ເລີຍນ້ຳນີ້. ເພາະວ່ານ້ຳມັນ ແລ້ວ ນ້ຳຖ້ວມເດ້ເມື່ອກີ້ນີ້. ນ້ຳບັກແດງໆນີ້. ປາໂທ້ ນັ້ນຮັກແທ້ນ້ອງຊອນ. ຫື ອຶບ ເອົາ ວາງຄົນລະຂ້າງ ຮຶບ ໂອ້ ມັນຢູ່ເລີຍເດ້ ພັງເລີຍ ກະຖາງມັນ. ຂີ້ດິນເຕັມຫົວຂ້ອຍ. ມັນຍັງອີກແຫຼະ ເຕະຕະປູ ບໍ່ ຈະໄດ້ຢູ່ບໍ່ນ້ອງຊົນ? ພໍແລ້ວ ໄດ້ແລ້ວ ໄດ້ແລ້ວ ສຽບລົງເນາະ. ພໍກ່ອນ ຮ້ອນຂະໜາດຕອນນີ້. ຫຼັກນັ້ນແນ່ແລ້ວບໍ່ນ້ອງ? ຫຼັກຕົວໃດ? ຫຼັກຕົວຝັ່ງນະ ແນ່ນລະ ແນ່ນແລ້ວເນາະ. ຕອກ ເຕີມ ມີລວດບໍ່? ລວດ ແມ່ນແຫຼະ ບໍ່ມີເນາະ. ເບິ່ງ ຕັດອີກກ່ອນ. ນີ້ຕອກຕະປູເລີຍກໍໄດ້ ຕອກຢູ່ລຸ່ມໆ. ດຽວ ອັນນີ້ເຮົາຕ້ອງເຮັດເສົາມັນກ່ອນ. ນີ້ແບບນີ້ເລີຍ. ຫຶ? ແບບນີ້ເລີຍ. ເຫັນບໍ່? ຕອກເອົາແມ່ນແບບນີ້ ຕອກໄວ້ຊັ້ນລະບໍ່? ຕະປູໃຫຍ່ເຮົາແຫຼະບໍ່ມີ. ທັງຕະປູໃຫຍ່ແດ່ຢູ່ນີ້. ເຮົາເອົາໄມ້ນ້ອຍກວ່ານີ້ບໍ່? ເຫັນ ຄັນເຮັດຫ້ອງເວັດແບບນີ້ແຫຼະ. ຫຶ? ຕອນນີ້ຢູ່ເຂົ້າທີ່ເລີຍ. ພໍດີເລີຍບໍ່? ເອີ ຄັນເຮັດຫ້ອງເວັດ. ຫ້ອງນ້ຳເຮັດຢູ່ນີ້ເລີຍເນາະ. ຍັງບໍ່ມີເງິນ ຫາເງິນ. ເອີ ຫາເງິນກ່ອນ ປີໜ້າກ່ອນ ໄດ້ຂາຍມັນປີໜ້າພໍແຮງ. ປີນີ້ປີໜ້າພຸ້ນ ພໍແຮງເນາະ. ບໍ່ອອກເນາະ. ຮຶບ ໄດ້ບໍ່? ເບິ່ງ ຮຶບ ອຶບ ເອົາ ອຶບ ເອົາ ຢ່າໄດ້ຖືກຕີນນະ. ດີແຫຼະ ອັນນີ້ເຮົາໄວ້ເຮັດເສົາກໍໄດ້. ໂດຍ ເພາະໄມ້ມັນໃຫຍ່ນະ. ເອົາໜ້ອຍກໍໄດ້. ເຂົາຕີກໍມີອັນດຽວນີ້ບໍ່? ມີອັນດຽວນີ້. ໄມ້ຫຍັງນ້ອງຊອນອັນນີ້? ໃບຢາງບົງ. ນີ້ ມັດນີ້ເນາະ. ເອີ ມັດນີ້ ດຽວກ່ອນ ເຮົາຕັດທຳໃຫຍ່ອອກກໍໄດ້ ເຮົາບໍ່ມີຕະປູໃຫຍ່. ໄມ້ຢາງບົງແຂງແທ້ນີ້. ຮ້ອນຂະໜາດນ້ອງເອີຍ. ນີ້ຕອກເລີຍ. ຫຶ? ຕັດ ຕັດໂລດ. ຕອກເລີຍບໍ່? ເອົາ ເຈົ້າຕອກໂລດ. ມັນກໍຕ່ຳເດ້ນ້ອງສອນ ເອົາຂຶ້ນອີກເປັນຫຍັງ? ເອີ ເອົາ ສ່ຳນີ້ ເອົາ ນີ້ເນາະ. ເອີ ພໍດີເຫັນແຕ່ຄໍອາບນ້ຳ ໂອ້ຍ ຄ່ອຍທາງ ວ່າໃຫ້ຜູ້ສາວເຫັນຄໍ ເອົາຂຶ້ນອີກຊະ. ດີແລ້ວ ພໍດີບໍ່? ພໍດີ ພໍດີຊ່ອງເນາະ. ເອີ ເອີຍ ດີແລ້ວ ສ່ຳຄໍເລີຍ. ຈ ຈັບເລີຍນ້ອງສອນເດີ. ຕອກເຂົ້າຢູ່ບໍ່? ຕະປູແລ້ວນັ້ນ ຕະປູຕົວນັ້ນ. ພໍດອກໜຶ່ງ. ເອີ ເຢີມ ຕົວນີ້ຕິ ຊິຕອກຊອດບໍ່ນີ້? ຊິຊອດຢູ່ດອກ. ໂອເຄ ໄວ້ມັນເຂົ້າ ໄມ້ມັນບົກແລ້ວ. ໂອ້ຍ ມາ ຄືບໍ່ເຂົ້າຫວາ? ຂ້ອຍຕອກບໍ່ແມ່ນຫວາ? ຕອກແຮງໆ. ເອົາແລ້ວ. ເອີຍ ເຢີມ ພໍ. ເອີຍ ສະບາຍ ເຮົາຕາກເສື່ອເຮົາ. ພໍດີໄດ້ຕາກເສື່ອແລ້ວກໍໄດ້ບັງພ້ອມເດ້ນີ້. ເອີ ເນາະ. ເອົາເບິ່ງກ່ອນ. ຖັງລົງຢູ່. ເອົ້າ ນ້ຳລົ້ນແລ້ວ. ອ້າ ຕ້ອງຮ້ອນຂະໜາດພີ່ນ້ອງເນາະ. ຮ້ອນແລ້ວ. ດີ ຕາກເສື່ອ ດີຄັກໄດ໋ ດີຄັກເນາະ. ເອີ ດຽວຫຍິບຜ້າໄປດູຫະ. ຊິບໍ່ເພິ່ນເອີ້ນກະຊາ ກະຊາຕົ້ນກ້ວຍນະ. ກໍປຽດ ກໍປຽດ. ໂອ້ ພ້າລາວບໍ່ຄົມ ຕັດຕົ້ນກ້ວຍບໍ່ຢາກເຂົ້າ. ບໍ່ ເຮົາບໍ່ໄດ້ຖູມັນໃສ່ຫີນນະ. ບໍ່ໄດ້ລັບມັນເນາະ. ລັບບໍ່ເຈົ້າເວົ້າ? ລັບມີດ. ເອີ ແລ້ວກະສັງກະສີມາບັດນີ້. ສັງກະສີ ກະສີ ແລະ ສັງກະສີ. ເຖິງບໍ່ນ້ອງ? ເຖິງ ເຖິງຢູ່ເນາະ. ແຜ່ນ ເອົາສາມແຜ່ນ ສອງແຜ່ນ ນີ້ເນາະ. ໄປ ເອີບ ສັງກະສີເກົ່າເລີຍພີ່ນ້ອງເນາະ. ເດີ ບາດມືເດີ ບາດມືເດີ. ອັບ ພໍດີເລີຍເນາະ. ສ່ຳນັ້ນບໍ່? ໂອ້ ຄັກເລີຍ. ໃສ ພານ້ອງຊອນເພິ່ນເຮັດບ່ອນອາບນ້ຳຊົ່ວຄາວກ່ອນພີ່ນ້ອງເນາະ. ເພາະວ່າມັນຮ້ອນຈັ່ງຊີ້ກໍຕ້ອງຢາກອາບນ້ຳເດ້ນີ້. ຢາກອາບນ້ຳຢູ່ບໍ່ນ້ອງ? ອ້າຍອາບໄປເລື່ອງນີ້ ອ້າຍຊິອາບນ້ຳເດ້ນີ້. ອາບ ເອີຍເນາະ. ຫາຕະປູນ້ອຍ. ອຶບ ຄັກແລ້ວບາດ ໄດ້ແລ້ວ ໄດ້ແລ້ວເນາະ. ຊົ່ວຄາວກ່ອນເນາະ. ເອົາຕູດມາອີກບໍ່? ດີແລ້ວ ດີແລ້ວ. ຮະ? ສ່ຳນີ້ພໍດີແລ້ວເນາະ. ເອີ ຢູ່ພຸ້ນບັງກ້ວຍແລ້ວ. ໂອເຄ ອອກບາດ. ເປັນຕະປູແວ້ເນາະ. ນີ້ຕອກບ່ອນນີ້ເລີຍກໍໄດ້ ນີ້ບ່ອນນີ້ເລີຍ ເນາະ ເພື່ອເຮົາຢາກມ້າງມັນເນາະ. ເອີ ສະບາຍ. ເອີ ນີ້ຄືກັນ ຕອກບ່ອນນີ້ເລີຍ. ກ່ອນ ເອົາອີກກ່ອນ ລົມເດ້ນີ້. ໂອ້ ນ້ຳຂຸ່ນແຮງອີ່ຫຼີ ນ້ຳກິນບໍ່ໄດ້. ຄັກແລ້ວບາດ. ໂອ້ຍ ທັບມືຂ້ອຍແລ້ວ. ໂອ້ ເຈົ້າລອງມືເຫຼັກ ບໍ່ ເຈັບ. ຄັກພີ່ນ້ອງເອີຍ ບາດນີ້ ໂອ້ຍ ຢູ່ຄິ່ງໆ. ໂອ້ ທາງນັ້ນ ເຈົ້າຂຸດຂຸມບໍ່ ນ້ອງຊອຍ ນັ້ນນະ? ເບິ່ງອັນນີ້ ເປັນໄດນ້ອງຊາຍ? ໂອເຄ ໂອເຄເນາະ. ເອີຍ ສ່ຳນີ້ກໍໄດ້ອາບນ້ຳຄອຍທາງແລ້ວນີ້. ຮຶບ ເຮີ້ຍ ເຢີມ ເອົ້າ. ໃຊ່ເລີຍ ໄມ້ຕົວນ້ອຍ ສັ້ນນີ້ແຫຼະ ມັນໃຫຍ່ຫຼາຍ ມັນກະຕອກບໍ່ຊອດໄດ້ ຕະປູສັ້ນນີ້. ເອົາສັງກະສີເລີຍ ສັງກະສີເນາະ. ເອີ. ເອົາແຜ່ນຍາວນັ້ນເລີຍ. ເອີ. ຮຶບ. ຊິບໍ່? ໄມ້ໃສ່ຫັ້ນອັນໜຶ່ງກໍໄດ້. ບໍ່ຕ້ອງໃສ່ກໍຢ່າໄມ້ ນີ້ຕອກບ່ອນນີ້. ເດີນ້ອງເດີ ຫາຕະປູກ່ອນເດີ. ໃສ່ເຜື່ອກ່ອນ ມື້ໜ້າ ມື້ໜ້າກ່ອນຈຶ່ງເຮັດດຸ ວຽກຍັງບໍ່ແລ້ວ. ວ່າເຮັດຄັກນັ້ນເຫັນ ຕອກຄັກໆ ນັ້ນ. ເຮັດເພື່ອຊິອາບນ້ຳຊື່ໆ ເນາະ. ໂອ້ໂຫ ໂອ້ຍ ຫຼຸດ ມັນບໍ່ແມ່ນຕະປູແວ່. ປູຂຶ້ນອີກ. ເຮົາຕ້ອງງັດຂຶ້ນເທິງນີ້. ເມື່ອກີ້ນີ້ງັດຜິດທາງເນາະ. ນີ້ ຢູ່ນີ້. ຢູ່ລຸ່ມ. ຢືມ ແລ້ວບາດນີ້ ຢ່າແລ້ວ ໜ້ອຍດຽວຊື່. ນີ້ເດ້ຊະ. ໄປກ່ອນ. ເທົ່າໃດນີ້ ຕັດອອກບໍ່? ຢ່າແລ້ວ. ຫຼືວ່າພັບເອົາ? ຢ່າແລ້ວ. ຕຳດິນລົງອີກ. ວ່າເປັນຫຍັງ? ພໍດີບໍ່ຊ່ຳນີ້? ດີແລ້ວ. ໄດ້ຢູ່ເນາະ. ບໍ່ໃຫ້ຄົນແລ້ວບໍ່ບາດ? ຮະ? ເອົາຊ່ຳນີ້ກ່ອນເນາະ. ເນາະ ອ້າຍກໍຢາກອາບນ້ຳເດ້. ອາບໂລດນະ. ລົດສົ່ງເຮົາຢູ່ລົດພຸ້ນ. ວ່າເປັນຫຍັງ ເອົາສົ່ງຂ້ອຍ. ບໍ່ໄດ້ໄດ໋. ຮະ? ເນາະ ບໍ່ໄດ້ ບໍ່ດອກ. ເອົາ ດຽວນະ ເອົາລວບໆ. ຂ້ອຍບໍ່ອາບດອກແບບນີ້. ຫຶ? ຈະບໍ່ອາບບໍ່? ອາບຊ່ວງຄ່ຳໆພຸ້ນ. ໂອ້ຍ ຂ້ອຍລົດອາບ. ອາບແລ້ວກໍນອນສະບາຍ ສະບາຍກະໂຕ. ບໍ່ອາບກ່ອນບໍ່ນີ້? ບໍ່. ເອົາ ນ້ຳຈາກແດງເນາະນ້ອງເນາະ. ບໍ່ໄດ້ກິນເລີຍນ້ຳ ກິນແຕ່ນ້ຳຝົນ. ຈະຕົ້ມນ້ຳຝົນໄວ້ກິນບໍ່ເນາະ? ດີເລີຍ. ຄັນຕົ້ມກໍດີເດ້. ນ້ຳຝົນນີ້ນະ. ເບິ່ງນີ້ ນ້ຳນີ້ມັນຂຸ່ນຕະຫຼອດເລີຍ. ມື້ວານນີ້ກໍຂຸ່ນ. ເອົ້າ ລ້າງບໍ່ເຈົ້າ? ໂອ້ຍ ພີ່ນ້ອງເນາະ ພໍໄດ້ບັງທາງເຂົ້າໃຫ້ເພິ່ນ. ອາບໂລດນະນ້ອງຊອນ. ຮະ? ອາບໂລດນະ. ໂອ້ຍ ຊິອາຍຫຍັງນະ? ຢາກ ອ້າຍມີຊ່ວງ ອ້າຍອາບແລ້ວນີ້ເນາະ. ອາຍເດ້ ກິນສາວເຫັນ. ສາວຊິເຫັນ. ໂອ້ຍ ສາວເຫັນຊິຢ້ານ. ມາ ເມື່ອຍບໍ່? ເມື່ອຍ ເນາະ ພັກກ່ອນເນາະ. ໂດຍ. ມື້ໜ້າຈັ່ງເອົາໃໝ່ເນາະ. ໂດຍ. ໂດຍ ພໍໄດ້ບັງແສບເຊົ້າ ກາຍໄປກາຍມາ ອາບນ້ຳຍາມກາງຄືນຊື່ໆເນາະ. ໂດຍ. ນະ ເຮົາກະບໍ່ໄດ້ເກັ່ງດ້ານວິສະວະກອນເນາະ ກະເອົາພໍແຕ່ຂັງບັງໄປກ່ອນເນາະ. ໂດຍ. ລົມພັດມັນບໍ່ປິວໄປດອກເນາະ. ໂດຍ. ຄາປາກກ້ວຍຢູ່ເນາະ. ໂອ້ ທັງຕູ້ພໍ່ມາແຕ່ໃສນະ? ມາແຕ່ໃສ? ຮະ? ມາແຕ່ຫຼິ້ນ ໄປນັ່ງໂອ້ລົມກັບໝູ່ເພິ່ນພີ່ນ້ອງເນາະ. ໂດຍ. ໄປ ຄລິບນີ້ເຮົາກໍຊິລາກ່ອນ. ໂດຍ ລາກ່ອນເດີປ້າລຸງເດີ. ໂດຍເນາະ ຝາກກົດໄລກົດຫຍັງກໍ. ໂດຍ ກົດໄລກົດ Subscribe ແດ່ເດີ. ກົດ Subscribe ກົດໃຈແດ່ເດີ. ໂດຍເນາະ. ເອົາ ພົບພໍ້ກັນຄລິບໜ້າພີ່ນ້ອງເນາະ. ຄລິບນີ້ນ້ອງຊອນກໍຄືຊິເມື່ອຍແຫຼະ. ເອົາເປັນວ່າສະບາຍດີເນາະ.